ມານີ້ກ່ອນ ມານີ້ກ່ອນ ມີຫຍັງຊິເວົ້ານຳ. ມີຫຍັງ ມີຫຍັງ ວ່າມາ. ຝາກເຂົ້າໄປຟັງເພງແດ່ເດີ. ວ່າ ເພງຫຍັງເນາະ? ເພງຫຍັງລະບັດນີ້? ເພງດອງນ້ຳຕາ ບໍ່ຮູ້. ໂດຍ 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 ເຈົ້າບ້ານພີ່ນ້ອງເອີຍ. ເປີດພາບມາມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ ກໍຢູ່ທີ່ບ້ານນ້ອງພິນ ພີ່ນ້ອງເອີຍເນາະ. ເພາະວ່າເຂົ້າມາມື້ນີ້ກະ ບ້ານນ້ອງເພິ່ນກະໄວ ພີ່ນ້ອງເອີຍເນາະ. ທາງເຮືອນຄົວບ້ານນ້ອງເພິ່ນນີ້ກະຍ້າຍມາລຽບຮ້ອຍແລ້ວເນາະ. ມາຕິດໃສ່ກັບບ້ານຫຼັງໃຫຍ່ຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ເພາະວ່າຝົນຟ້າອາກາດຊ່ວງນີ້ກະ ຮອດລະດູການແລ້ວພີ່ນ້ອງເອີຍເນາະ ກໍເລີຍກໍມີແຕ່ຝົນເນາະ. ສະໜິດເອງກໍເລີຍວ່າ ຕິດລົດມາກັບທີມງານເພິ່ນພີ່ນ້ອງເອີຍເນາະ ກັບທາງອ້າຍບ່າວອານົງເພິ່ນມື້ນີ້ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະ ກໍຕ່າງປະເທດພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດມື້ນີ້ເນາະ ມາພົບມາພໍ້ກັນພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ມື້ນີ້ເນາະ ຢູ່ທີ່ບ້ານນ້ອງພິນເນາະ. ມາຫາທາງນ້ອງເພິ່ນພີ່ນ້ອງເອີຍເນາະ ເພາະວ່າພາຍຸກໍເຂົ້າຊ່ວງນີ້ເນາະ ຝົນກໍຕົກພີ່ນ້ອງເອີຍເນາະ ກໍຍັງທາງກໍເປື້ອນເນາະ. ສະໜິດກໍເລີຍຕິດລົດມາກັບທາງອ້າຍບ່າວອານົງເພິ່ນພີ່ນ້ອງເອີຍເນາະ. ໄປ ສະໜິດກໍຊິພາພີ່ພານ້ອງໄປອັບເດດເບິ່ງບ້ານຂອງນ້ອງພິນເພິ່ນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທີມງານທາງນັ້ນກໍພາກັນນອນ. ສະບາຍດີເດີ. ສະບາຍດີ. ໂດຍ. ຫ້ວຍ ຝ່າຍນັ້ນຄືມານອນຄັກນອນແນ່ແທ້ເຮີ. ແນ່ ເຮັດຫຍັງຢູ່ອັນນັ້ນຫະ? ໂດຍ ໂດຍ. ມານີ້ກ່ອນ ມານີ້ກ່ອນ ມີຫຍັງຊິເວົ້ານຳ. ມີຫຍັງ ມີຫຍັງ ວ່າມາ. ຝາກເຂົ້າໄປຟັງເພງແດ່ເດີ. ວ່າ ເພງຫຍັງເນາະ? ເພງຫຍັງລະບັດນີ້? ເພງດອງນ້ຳຕາ ບໍ່ຮູ້. ໂດຍ ໂດຍ. ປ່ອຍເລີຍເດີ ເພງດອງນ້ຳຕາເດີ ຝາກເລີຍເດີ ສາວນິດແມ່ນິດ. ໂດຍ ໂດຍ. ລົງທັງຊ່ອງໃຜ? ຊ່ອງບໍ່ເຈັບ. ໂດຍ ໂດຍ. ແຕ່ກ່ອນວ່າຊິລົງທັງຊ່ອງອ້າຍບ່າວຕຽງພຸ້ນເນາະ. ແມ່ນ. ໂດຍ ກໍເຫັນຢູ່ໃນ ເຂົ້າຈອບເລີຍໄດ້ມື້ນີ້ແຕ່ເຊົ້າ. ແມ່ນ ວ່າແຕ່ຕິ່ງໆໂລດໄດ້ຫະ. ຊ່ອງໃໝ່ກໍຈອບ ຊ່ອງເກົ່າກໍບໍ່ເຫັນເດ້ມື້ນີ້. ພໍດີມາເຫັນທາງບ່າວເມກກໍລົງເດ້ ວ່າແຈ້ງທາງຊ່ອງບໍ່ເຈັບ. ໂດຍ. ປ່ຽນຢູ່ບໍ່? ອຸດສ່າສ່ອງ ສ່ອງ ສ່ອງ ມາ ພິກເລີຍຢູ່ເນາະ. ແມ່ນ ໄປເຫັນກະລົງ ໄປຄອມເມັນໃສ່ເລີຍເນາະ. ຕິດໜຶ່ງ. ໂດຍ. ຕິດໜຶ່ງ ທັອບຊາດອັນດັບໜຶ່ງ. ໂດຍ ໂດຍ. ຕິດອັນດັບໜຶ່ງເລີຍ ປາກບັກສິບໂລດ ນັ້ນນີ້ໂລດ ຍົກໂປ້. ເດ້ ເບິ່ງໃກ້ໆເດ້ຕິ. ໂດຍສະເພາະຄລິບເບົາເຈັບເດ້. ໃສ ອັນດັບໜຶ່ງ. ຊ່ອງອື່ນເດ້ ໃສ ເອົາ 42 ນາທີ 1200 ໄລ້ 300 ຄອມເມັນ 67. ໂດຍ. ເລື່ອນອີກຢ່າງເຂົ້າເບິ່ງຂອງເພິ່ນອີກ ພີ່ນ້ອງເອີຍ. ໂອເຄ ຊິໄປອັບເດດທາງບ້ານນ້ອງພິນ ໃຫ້ພໍ່ແມ່ FC ເບິ່ງກ່ອນ ພີ່ນ້ອງເອີຍ. ຮຽບຮ້ອຍແລ້ວ. ໂດຍ ໂດຍ. ສະຫວັດດີເດີ ແມ່ນ້ອງບຸນມີ ພີ່ນ້ອງເອີຍ. ມື້ນີ້ຝົນຕົກແຮງເນາະ ເກືອບຊິບໍ່ໄດ້ເຂົ້າມາຫາແລ້ວມື້ນີ້. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ບຸນມີຂະໜາດໄດ໋ນ້ອງເພິ່ນນີ້ ຫາໃສບໍ່ໄດ້ແຫຼະພີ່ນ້ອງເອີຍ. ກະໄດ້ເບິ່ງຄຮ່າວໆ ທັງສອງບ່າວອານຸງ ພີ່ນ້ອງເອີຍເນາະ. ບໍ່ແລ້ວຈັກເທື່ອແຫຼະບ້ານນ້ອງເພິ່ນນີ້ພີ່ນ້ອງ. ຄືວ່າຊິເທຊິຫຍັງແດ່ບໍ່? ພີ່ນ້ອງເອີຍ ຫາໃສກໍບໍ່ມີແຫຼະພີ່ນ້ອງເອີຍ ໄປແຕ່ລະໝ່ອງແຕ່ລະບ່ອນກໍໄດ້ ຊິໄດ້ຄືນ້ອງເພິ່ນນີ້. ຊື່ບຸນມີ ແຕ່ຊື່ທອງມີເນາະ ແຕ່ປ່ຽນຊື່ໃໝ່ເອີ້ນແມ່ນາງບຸນມີ ພີ່ນ້ອງເອີຍ ກັບທີມງານເພິ່ນນີ້ແຫຼະ. ໄປ ເຮົາໄປເບິ່ງບ້ານນ້ອງເພິ່ນກ່ອນພີ່ນ້ອງເນາະ. ໂດຍ ເພາະວ່າເຂົ້າມາມື້ນີ້ກໍແປກຫູແປກຕາຫຼາຍເຕີບແຫຼະ. ທາງບ້ານນ້ອງເພິ່ນແຕ່ກ່ອນກໍເປັນບັນໄດພີ່ນ້ອງເອີຍເນາະ ແຕ່ມາຕອນນີ້ນີ້ເພິ່ນຍ້າຍແລ້ວ ເຮືອນຄົວບ້ານນ້ອງເພິ່ນ. ສະບາຍດີເດີນ້ອງຈັນທະນາ. ເຮັດຫຍັງອັນນີ້ລະ? ລ້າງຈອກ. ໂອ້ ລ້າງຈອກເຮັດຫຍັງອັນນັ້ນຫະ? ຫຶ? ລ້າງຈອກໄວ້ເຮັດຫຍັງ? ໂອ້ ເຮັດເຮືອນຢູ່ເທິງຫັ້ນບໍ່? ໂດຍ ໂດຍ. ພີ່ນ້ອງເອີຍເນາະ ແຕ່ເຊົ້າພຸ້ນບໍ່ລະ ເພິ່ນຍ້າຍນີ້. ເອົາ ໃສ່ໄມ້ເດີເບິ່ງຫັ້ນ. ເອົາ ໄມ້ນະສາວ ເບິ່ງ ສາວໃສ່ໃຫ້. ປຽກ. ໂອ້ ປຽກຫັ້ນແຫຼະ. ຈັກໂມງເພິ່ນຍ້າຍເຮືອນຄົວອັນນີ້ ຮູ້ບໍ່? ແຕ່ເຊົ້າໆ. ໂດຍ. ຮູ້ວ່າແຕ່ເຊົ້າ ແຕ່ບໍ່ຮູ້ວ່າຈັກໂມງເນາະ. ໂດຍ. ພີ່ນ້ອງເອີຍເນາະ. ເພິ່ນເຮັດຫຍັງກິນລ້ຽງທາງອັນນີ້? 6 ໂມງເຂົາຍ້າຍ. 6 ໂມງບໍ່? ໂດຍ. ແຕ່ມື້ເຊົ້າພຸ້ນເນາະ. ໂດຍ. ຝົນເລີຍພີ່ນ້ອງເອີຍເນາະ. ຄືບໍ່ມັດແນ່ຜົມເວີຍ ຄືມາຫຍຸ້ງມາຫຍວດແທ້. ເອົາໄປໃຫ້ເລີຍບໍ່ຫັ້ນ? ຊິເອົາຂຶ້ນໄປໃຫ້ເພິ່ນຢູ່ເທິງເຮືອນພຸ້ນບໍ່? ໂດຍ. ເພິ່ນເຢັນນຳບ້ານຢູ່ເທິງຫັ້ນບໍ່? ໂດຍ. ພີ່ນ້ອງເອີຍ ມັດຢູ່ບໍ່ຜົມ ມັນຄືມາຫຍຸ້ງມາຫຍວດເດີ ນະສາວເບິ່ງ ເບິ່ງ. ໂອ້ ມັດຢູ່ພີ່ນ້ອງເອີຍ ແຕ່ເປັນຊົງນີ້ເນາະ. ນ້ອງຈັນທະນາພີ່ນ້ອງເອີຍ. ຝົນຕົກມື້ນີ້ ກໍເລີຍເຂົ້າມາກັບທີມງານເພິ່ນກໍດົນເຕີບນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ນ້າສາວພິນເພິ່ນລ້ຽງຊ່າງກິນເຂົ້າກັບຫຍັງມື້ນີ້? ປານິນ. ປານິນ. ໂດຍ. ໃຫ້ຊ່າງບໍ່ ຫຼືວ່າແນວໃດ ແບບເພິ່ນມາຊ່ອຍໃນງານນີ້? ໂດຍ. ພີ່ນ້ອງບໍ່? ໂດຍ. ໂອ້ ຫາພີ່ຫານ້ອງມາຊ່ອຍ. ໂດຍ. ແບບບ້ານໜຶ່ງເມືອງດຽວແຫຼະພີ່ນ້ອງເອີຍເນາະ ກະໄດ້ຫາທັງພີ່ໆນ້ອງໆເພິ່ນມາຊ່ອຍຍົກຍ້າຍເສົາ ຫຼືວ່າເຮືອນຄົວ ບ້ານນ້ອງພິນພີ່ນ້ອງເອີຍເນາະ. ຫຼາຍຄົນເຕີບຢູ່ບໍ່ ມາຍ້າຍນີ້? ຫຼາຍຄົນ. ຫຼານຮູ້ຢູ່ບໍ່ວ່າຈັກຄົນ? ບໍ່ຮູ້ເນາະ. ໂດຍ. ຫຼານບໍ່ໄດ້ນັບບໍ່? ບໍ່. ພີ່ນ້ອງເອີຍ ໂດຍໆ ໂອເຄ ເອົາຈອກໃຫ້ເພິ່ນມາ ໄມ້ນະສາວລະ. ແຮ ລືມເລີຍໄດ໋ ຂ້ອຍກໍໄດ້ພີ່ນ້ອງເອີຍເນາະ. ໄປໃຫ້ທາງນ້າບ່າວເພິ່ນຢູ່ເທິງພຸ້ນເດີ. ໂດຍໆ ມາງວດນີ້ກໍແປກພີ່ນ້ອງເອີຍ ຍ້າຍເປັນທີ່ຮຽບຮ້ອຍເນາະ. ຊາວບ້ານເພິ່ນກໍບໍ່ໄດ້ຕໍ່ເລີຍ ກັບຫຼັງໃຫຍ່ນັ້ນແຫຼະພີ່ນ້ອງເອີຍ. ໄມ້ເພິ່ນກາງນີ້ກໍເຫຼືອແລ້ວພີ່ນ້ອງເອີຍເນາະ ເຮັດຕັ່ງນັ່ງກໍໄດ້ເດ້ນີ້ ຊິເປັນຕັ່ງເປັນອີ່ຫຍັງເນາະ. ໄມ້ທີ່ວ່າມາລັອກປອກແປກນີ້ແຫຼະ ເອົາມາໃຊ້ພີ່ນ້ອງເອີຍ. ແຕ່ວ່າຄັນຊິວ່າເຮັດແບບຕຽງເນາະ ກໍບໍ່ໄດ້ ເພາະວ່າໄມ້ແປ້ນບໍ່ມີ ເບິດແລ້ວພີ່ນ້ອງເອີຍເນາະ. ມີແຕ່ໄມ້ເສັ້ນນີ້ຍັງຢູ່ ໄມ້ເສັ້ນເຮັດພີ່ນ້ອງເອີຍເນາະ. ໄປເບິ່ງຂ້າງເທິງອີກພີ່ນ້ອງ ວ່າເປັນຈັ່ງໃດ ຫຼັງຈາກທີ່ເພິ່ນຕໍ່ຂຶ້ນມານີ້ ອີກຄັ້ງ ນ້ອງຈັນທະນາອີກຄັ້ງ. ໂດຍໆ ສະບາຍດີລະ. ໂອ້ ໂດຍ ຢ້ານຫຼຸດລົງເນາະ. ຊ່ອຍກັນພີ່ນ້ອງເອີຍເນາະ. ເພິ່ນກະ ທາງບ້ານເພິ່ນກະສາມັກຄີ ພີ່ໆນ້ອງໆຊ່ອຍເຫຼືອກັນນະ. ໜັກເບົາເອົາສູ້ພີ່ນ້ອງເອີຍ ຊ່ອຍກັນ ແນວໃດຊິໄດ້ກໍແມ່ນຊ່ອຍກັນນີ້ແຫຼະພີ່ນ້ອງ. ອ່ານແລ້ວຂັດ ພີ່ໆນ້ອງໆ. ເດ້ ເດ້ ໃບໄມ້ລະຕິຕາ ຄືຕິອ່ານເລີຍໄຕ. ບໍ່ເຈັບບໍ່? ບໍ່ເຈັບບໍ່? ມັນເຈັບໂພດ. ມັນເຈັບໂພດ. ແມ່ນ. ໄຂອອກຍາກບໍ່ນັ້ນບໍ່? ເວລາເຮົາອັດນີ້ກໍຍາກນີ້. ໂອ້ ສອງຄົນໄຂ ສອງຄົນອັນນັ້ນອັດ. ໂດຍໆ ເຂົ້າໄດ້ ບໍ່ທັນໄດ້ເລີງເດ້. ເມີນອີກໜ້ອຍໜຶ່ງເບື້ອງລຸ່ມ. ຕິອ່ານລະໃສ່ເງິນ ເຈ້ ເຈ້ຂັດ ໄປ ເມີທຳມະດາເປີ ປະຫວຍສຸກ. ເມີນອີກໜ້ອຍໜຶ່ງ. ບ້ານນ້ອງກໍເມີນບໍ່ປະຕູແບບນີ້? ຫຶ? ຫຼານກໍເມີນຄືກັນບໍ່? ບໍ່ໄດ້ເມີນເນາະ ພໍດີເປະເລີຍບໍ່? ຕົວນີ້ມັນຄັບ. ພີ່ນ້ອງເອີຍເນາະ ຊົງໂມດທີ່ວ່າຕໍ່ກັນ ບ້ານຫຼັງໃຫຍ່ ຕໍ່ໄປໃສ່ບ້ານ ຫຼືວ່າເຮືອນຄົວນ້ອງພິນເພິ່ນ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ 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 ເຈົ້າບ້ານ ພີ່ນ້ອງເອີຍເນາະ ເພາະວ່າທາງບ້ານນ້ອງເພິ່ນກະຊິໄດ້ສະບາຍນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າພີ່ໆນ້ອງໆເພິ່ນກໍຊ່ອຍກັນເຮັດ ພີ່ນ້ອງເນາະ. ເດ້ ໂອ້ ອັນນີ້ຄືເພິ່ນເຮັດຈ່າຍຄ້ຳນີ້ແຫຼະ ພີ່ນ້ອງເອີຍເນາະ ຄ້ຳໄວ້ເບື້ອງນີ້. ໄດ້ບໍ່ບັດນີ້? ໄດ້ແລ້ວ ແຄ່ແນ່ລະນີ້. ເມື່ອກີ້ນີ້ບໍ່ໄຄເດ້ ເມື່ອກີ້ເນາະ ແປງປະຕູ ພີ່ນ້ອງເອີຍ ເພາະວ່າມັນຄັບໂພດເນາະ ອັດຍາກ. ບໍ່ທັນໄດ້ເລີງເດ້ ບໍ່ທັນດົນ ເຮົາໃຊ້ງານບໍ່ທັນໄດ້ຫຼາຍ ຍັງເຫຼືອ ກໍມາລັອກປອກແປກຢູ່ນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນໄວ້ ຖ້າວ່າມີແນວຊິໃຊ້ອີກ ເພິ່ນກໍຊິໃຊ້ຕື່ມ ພີ່ນ້ອງເອີຍເນາະ ເພາະວ່າທາງພີ່ທາງນ້ອງເພິ່ນກໍຊ່ອຍກັນສ້ອມແຊມ ຫຼືວ່າແປງເຮືອນຄົວນ້ອງເພິ່ນບັດນີ້ ພີ່ນ້ອງເອີຍ ກໍຖືວ່າສະດວກສະບາຍບັດນີ້ເນາະ. ທາງບ້ານນ້ອງພິນເພິ່ນກໍຊິໄດ້ດັງໄຟສຳບາຍ ເຮືອນໃຫຍ່ເຮືອນຄົວໃກ້ກັນເລີຍ ສອງຫຼັງ. ໂອ້ ໂຄດວ່າງາມ ຫາໃສກໍບໍ່ໄດ້ແຫຼະ ພີ່ນ້ອງເອີຍ ແບບນີ້ເນາະ ງາມສຸດຍອດ. ໄດ້ຕິດໃສ່ບ້ານຫຼັງເກົ່າ ເພາະວ່າເຮືອນຄົວເກົ່ານ້ອງເພິ່ນກໍຍັງໃຊ້ໄດ້ຢູ່ເນາະ ເພິ່ນມຸງທາງເທິງ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີອີກຄັ້ງເດີ ນິດ ແລະ FC ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ໃສ່ໄມ້ ພີ່ນ້ອງເອີຍເນາະ ໄວເຕີບເນາະ ເຂົາເຮັດໃຫ້ເຮືອນຄົວບ້ານນ້ອງນີ້ ພີ່ນ້ອງເອີຍ. ບໍ່ໄດ້ເຂົ້າມາແປັບດຽວ ລວດເລັວທັນໃຈເລີຍ. ໜຶ້ງເຂົ້າໜຶ້ງນ້ຳກໍສະບາຍບັດນີ້ ຕື່ນມາແລ້ວກໍລຸກເລີຍເນາະ. ໂດຍ ເພາະວ່າເຮືອນຄົວເພິ່ນຕໍ່ກັນເລີຍເດ້ພີ່ນ້ອງ. ແຕ່ກ່ອນນີ້ຍັງຂຶ້ນຫຼັງນັ້ນລົງຫຼັງນີ້ຢູ່. ອັນນີ້ຕື່ນແຕ່ນອນແລ້ວກໍລົງໄປເລີຍ ໃສ່ເຮືອນຄົວເລີຍ ດັງໄຟໜຶ້ງເຂົ້າສະບາຍບັດນີ້ເນາະ. ໂດຍ ດີໃຈບໍ່ໄດ້ແບບນີ້ແຫຼະ? ດີໃຈ. ດີໃຈແຮງ ແບບດີໃຈສຸດໆເລີຍ. ໂດຍ ບໍ່ຄິດບໍ່ຝັນນະເນາະ. ໂດຍ ບໍ່ຄິດບໍ່ຝັນ. ໂດຍ ແຕ່ສ່ຳນີ້ກໍດີໃຈນຳແຫຼະພີ່ນ້ອງເອີຍ. ເພາະວ່າເຮົາເອງກໍເພື່ອຊິໄດ້ສ່ຳນີ້ກໍບໍ່ແມ່ນຂອງຂ້ອຍພີ່ນ້ອງເອີຍເນາະ. ໂດຍ ຫຼາຍລ້ານເຕີບເພື່ອຊິແລ້ວ ຫຼັງໃຫຍ່ເຕີບເນາະ. ຫາເງິນຈັກເທົ່າໃດປີພີ່ນ້ອງເອີຍເນາະ. ຄືສະໜິດເອງກໍ ໂອ້ ເພື່ອຊິໄດ້ເຮືອນພີ່ນ້ອງ ໃຊ້ເວລາດົນ ເກັບເງິນເກັບຄຳ ຫາເງິນຫາຄຳເພື່ອຊິໄດ້ເຮືອນຫຼັງໜຶ່ງພີ່ນ້ອງເອີຍເນາະ. ອັນໃດກິນຢາກອີກ ແຮງຄືນ້ອງເພິ່ນກໍແຮງແບບສູ້ຊີວິດນີ້ນະພີ່ນ້ອງເອີຍເນາະ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ເອື້ອຍເອົາດີໂດມາໃຫ້ລະ. ໂດຍ ປັນກັນກິນເດີລະເດີ. ໂດຍ ໂດຍ ບໍ່ມີຫຍັງຝາກຕ້ອນ. ໂດຍ ເລັກໆນ້ອຍໆນີ້ແຫຼະພີ່ນ້ອງເອີຍ. ທ່າມກາງພາຍຸ ຮູ້ສຶກຈັ່ງໃດຂຶ້ນເຮືອນໃໝ່ນີ້ ດີໃຈບໍ່? ໂດຍ ດີໃຈ. ນ້ອງນອນເບື້ອງໃດ ຂ້າງໃດ? ເບື້ອງນີ້. ຂ້າງເບື້ອງນີ້ບໍ່? ໂດຍ ຂ້າງປ່ອງຢ້ຽມທາງຂຶ້ນນີ້ເລີຍ ນ້ອງເພິ່ນນອນພີ່ນ້ອງເອີຍ. ເອື້ອຍກໍຂຶ້ນໄປຢູ່ອັບເດດເມື່ອກີ້ ທາງຂ້າງເທິງນະ. ໂດຍ ໂດຍ ກໍວ່າແລ້ວ ກໍນອນໝ່ອງຫັ້ນແຫຼະ. ເອື້ອຍນິດຍັງວ່າລະນອນໝ່ອງຫັ້ນ. ຈັດແຈງພໍດີກັນ ແຕ່ວ່ານອນຫັ້ນ ຈັດແຈງກໍດີເດ້. ຄິດວ່າຍັງຢູ່ ຄິດວ່າຍັງຊິມີຜູ້ນອນເຮືອນຄົວຢູ່. ບໍ່ມີໃຜນອນເລີຍ. ສະແດງຄືວ່າຈົບ ບໍ່ໄດ້ນອນເຮືອນຄົວເນາະ. ໂດຍ ນອນເຮືອນໃຫຍ່ນຳກັນເບິດພີ່ນ້ອງເອີຍ. ເພາະວ່າ FC ກໍເປັນຫ່ວງ ເປັນຫ່ວງຢ້ານນ້ອງພິນນີ້ແຫຼະ ບ່ອນຢູ່ບ່ອນນອນນີ້ແຫຼະ ເພິ່ນວ່າເຮັດແລ້ວກໍໄດ້. ບໍ່ຮູ້ວ່ານ້ອງເພິ່ນຊິຢູ່ຈັ່ງໃດນອນຈັ່ງໃດເພິ່ນວ່າ. ຕອນນີ້ກໍຍັງຄິດຢູ່ ນ້ອງເພິ່ນນີ້ ຄັນວ່າແລ້ວກໍຍອມເສຍສະຫຼະນະພີ່ນ້ອງ. ສ່ວນຫຼາຍກໍຮັກພໍ່ຮັກແມ່ ຮັກເອື້ອຍຮັກນ້ອງຫັ້ນນະ. ໂດຍ ຢາກຍອມເສຍສະຫຼະ ຊິໃຫ້ເອື້ອຍໃຫ້ອ້າຍນອນຫັ້ນນະ. ເພິ່ນວ່າຊິນອນເຮືອນຄົວ ແຕ່ນີ້ ປ່ຽນເນາະ ນ້ອງເພິ່ນກໍນອນນຳກັນແລ້ວ ພີ່ນ້ອງເອີຍເນາະ ຢູ່ເທິງເຮືອນຫັ້ນແຫຼະ. ໂດຍ. ເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ເພາະວ່າເພິ່ນກະດີເຕີບຫັ້ນແຫຼະ ບຸນຂອງເພິ່ນໄດ້ສ່ຳນີ້ເນາະ. ໂດຍ. ໂດຍ. ມື້ຂຶ້ນເຮືອນ ມື້ຂຶ້ນເຮືອນແບບອັນນີ້ນີ້ ຮູ້ແລ້ວບໍ່? ຮູ້ວັນ ຮູ້ອັນນີ້ແລ້ວບໍ່? ຍັງບໍ່? ຍັງ. ໄດ້ກຳນົດແລ້ວບໍ່? ບໍ່ທັນໄດ້ກຳນົດບໍ່? ຍັງ. ເພາະວ່າຍັງຊິຖ້ານາບ່າວຕຽງມາເດ້. ຖ້າທາງອ້າຍບ່າວຕຽງເນາະ. ໂດຍ. ໂດຍ ແມ່ນ ເພາະວ່າລາວ ໃຫ້ລາວລົງມາກ່ອນ. ທາງຄັນອ້າຍບ່າວຕຽງເພິ່ນມີເວລາ ເພິ່ນລົງມາກໍຈັ່ງຂຶ້ນເປັນທາງການເນາະ. ໂດຍ. ໂດຍ ແຕ່ນີ້ນ້ອງເພິ່ນຂຶ້ນກ່ອນ ພີ່ນ້ອງເອີຍເນາະ ເພາະວ່າຄັນບໍ່ຂຶ້ນກ່ອນກໍ ບໍ່ມີບ່ອນນອນ. ແມ່ນ ເພາະວ່າພາຍຸເດ້ ຊ່ວງນີ້ກໍເຂົ້າມາເລີຍ ນີ້ກໍຍັງຕົກເລີຍສອງມື້. ໂດຍ. ແຕ່ເຊົ້າຟາດຈົນຄ່ຳນີ້ກໍຄາວດຽວເອງເດ້ນີ້ ຈັກໜ້ອຍກໍຕົກອີກນີ້ ນີ້ກໍຍັງມືດແລ້ວເນາະ. ໂດຍ ອັນນີ້ຍັງບໍ່ແດດ ແບບມັນຄຶ້ມເລີຍ ແບບວ່າຄືຝົນຕົກນະ. ໂດຍ ຖືກແທ້ກໍແນວນັ້ນແຫຼະເນາະ. ໂດຍ. ເພາະວ່າທາງເຮົາກໍວ່າຢູ່ ຖ້າວ່າເພິ່ນມີເວລາ ເພິ່ນກໍຊິລົງມາ ມາຂຶ້ນບ້ານນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຖ້າທາງອ້າຍບໍ່ຕຽງຫັ້ນແຫຼະ. ໂດຍ. ໄດ້ງົບໄດ້ຫຍັງລະຕິ? ຍັງ. ຂຶ້ນບ້ານ ຍັງບໍ່? ຍັງ ງົບຊິຂຶ້ນເຮືອນ ແບບຊິແປງຮີດບໍ່ມີ. ຮີດແບບໃດ? ເຮົາແຕ່ງແນວໃດແດ່ຮີດ? ນ້ອງເວົ້າແບບຄ່າວໆໃຫ້ເຮົາຟັງໄດ້ບໍ່? ແບບວ່າ ເວລາເຮົາກະກຽມອີ່ຫຍັງຫັ້ນນະ. ໂອ້ໂຫ ກະຫຼາຍຢ່າງ ນ້ອງກໍບໍ່ຈັກຊິເວົ້າ ແບບວ່າ ແບບວ່າໃຫ້ຜູ້ເຖົ້າແກ່ເພິ່ນເຮັດເນາະ. ໂດຍ. ໂອ້ ແບບຜູ້ເຖົ້າຜູ້ແກ່ເພິ່ນເປັນຄົນຈັດແຈງ ຫຼືວ່າເປັນຄົນຕົກແຕ່ງ ພີ່ນ້ອງເອີຍເນາະ. ນ້ອງເພິ່ນກະບໍ່ຮູ້ ຮູ້ແບບຄ່າວໆເນາະ. ໂດຍ. ອັນທີ່ຄ່າວໆນ້ອງຮູ້ແມ່ນຫຍັງຊະ? ມີຫຍັງແດ່? ແບບວ່າ ຍິນເຂົາວ່າເອົາຊີ້ນນີ້ເປັນໂຕເປັນໂຕຫັ້ນນະ. ໂອ້ ເອົາເນື້ອຊີ້ນບໍ? ໂດຍ ແບບຊີ້ນໝູ. ໂອ້ ແບບໂຕໝູເນາະ. ໂດຍ. ໂອ້ ເປັນແບບຮີດຄອງທາງເຜົ່ານັ້ນລະ. ໂດຍ ເຜົ່າກະຕູ ພີ່ນ້ອງເອີຍເນາະ. ຖ້າວ່າງົບນີ້ນ້ອງຂຶ້ນເຮືອນນີ້ ຖ້າວ່າມີງົບນີ້ ນ້ອງກະວ່າຈັກລ້ານຈັ່ງຊິພໍ? ປະມານ 5-6 ລ້ານນີ້ແຫຼະ ບ່າວອາໂນວ່າ. ກະຊິຫຼາຍກະບໍ່ຫຼາຍ ແຕ່ເຮົາຊິຫາເອງຫັ້ນບໍ່ໄດ້. ໂດຍ. ຄັນນ້ອງຊິໄປຫາກະອາດຈະດົນອີກນະ ແບບວ່າຄັນເຮົານອນດົນເຮົາກະຊິເຈັບຫັ້ນນະ. ໂດຍ. ເຮົາຍັງບໍ່ທັນແປງເດ້. ແຖວນີ້ເຂົາຊິຮັບຈ້າງ ກໍບໍ່ມີໃຜຈ້າງຍາມດຳນາ. ໂດຍ. ມີແຕ່ແບບວ່າໄປຊ່ອຍບໍ່ສາມັກຄີກັນເອົາແຮງຫັ້ນນະ. ໂອ້ ແບບສາມັກຄີກັນເນາະ. ໂດຍ. ໂດຍ ໂດຍ. ຖ້າວ່າມີງົບນ້ອງເພິ່ນກະຊິເຮັດເປັນແບບທາງການໄວໆເນາະ. ໂດຍ. ບໍ່ເບິດຕິເດືອນນີ້ ເບິດບໍ່? ນີ້ກະວັນທີ 4 ລະ. ຄັນມີງົບໄວ້ກະບໍ່ເບິດເດືອນນີ້ ຄືຊິເຮັດເດືອນນີ້ເລີຍ. ຖ້າໄວໆເນາະ. ໂດຍ. ແຕ່ກະຢາກແບບດ່ວນໆແດ່ຫັ້ນແຫຼະ ເພາະວ່າຄັນວ່າກະຮີດຄອງປະເພນີເນາະ. ໂດຍ. ແບບວ່າສິ່ງลี้ລັບນະ ພີ່ນ້ອງເອີຍເນາະ ເຮົາກະບໍ່ຮູ້ຊິບັນຍາຍ ເຮົາກະບໍ່ຮູ້ຊິເວົ້າຫັ້ນນະ ແບບອີງຕາມແບບຄວາມເຊື່ອຖືແຕ່ລະເຜົ່າ ແຕ່ລະ ແຕ່ລະບ້ານ ແຕ່ລະບ້ານ ແຕ່ລະຂອບເຂດ ຂົງເຂດນີ້ແຫຼະເນາະ. ໂດຍ. ໂດຍ. ເພາະວ່າຄັນຊິໄລ່ທາງຄືແບບຊົນເຜົ່າລາວເນາະ ຫຼືວ່າລາວກະລາວຄືກັນ ພີ່ນ້ອງເອີຍ ແຕ່ຖືສາສະໜາຕ່າງກັນຫັ້ນນະເນາະ. ໂດຍ. ທາງນ້ອງເພິ່ນກະຊິຖືສາສະໜາແບບຊົນເຜົ່າກະຕູ ພີ່ນ້ອງເອີຍເນາະ ແຕ່ຄືແບບສະໜິດກະແບບຊົນເຜົ່າລາວ ພີ່ນ້ອງເອີຍເນາະ ກະແບບເຂົ້າວັດເຂົ້າອີ່ຫຍັງນີ້ແຫຼະ ພີ່ນ້ອງເອີຍເນາະ ກັບພະສົງເພິ່ນເນາະ ຖວາຍສັງຄະທານ ຫຼືວ່າແບບຄັນວ່າຂຶ້ນບ້ານໃໝ່ນີ້ ຕ້ອງແບບມົນພະເພິ່ນມາສູດ ຫຼືວ່າມາສັນເຂົ້າຢູ່ເຮືອນ ຖ້າວ່າມີເງື່ອນໄຂທາງຮີດຄອງລາວເຮົາຫັ້ນນະ. ໂດຍ. ແບບວ່າຄັນເວົ້າຈັ່ງໜຶ່ງກໍແບບຮັບໂຊກຫັ້ນນະ. ໂດຍ. ແລ້ວກໍເຮັດພາໝາກໄມ້ເກົ້າຢ່າງ ຮັບໂຊກ ຜູກແຂນແດ່ນະ ປະມານນັ້ນ ແລ້ວກໍໃສ່ບາດໃສ່ຫຍັງ ແລ້ວກໍມົນຄູບາມາປະມານສ່ຳ ບາງທີກໍຫ້າອົງ ອີງຕາມມີເງື່ອນໄຂ ຫ້າອົງ ຫຼືວ່າຫົກ ຫຼືວ່າເກົ້າເນາະ. ໂດຍ. ຫ້າ ເຈັດ ເກົ້າ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ມົນເພິ່ນຂຶ້ນແບບຄວາມໝາຍ ເຮົາຊິວ່າເລິກເຊິ່ງ ມັນແປໄດ້ຫຼາຍຢ່າງຫັ້ນນະ. ໂດຍ. ເຮົາໄລ່ໃສ່ແບບວ່າໃຫ້ເພິ່ນມາແນວບໍ່ດີບໍ່ງາມ ແບບວ່າໃຫ້ເພິ່ນກຳຈັດປັດເປົ່າອອກກ່ອນ. ໂດຍ. ຄັນຊິວ່າຈັ່ງໜຶ່ງກໍເຮົາກໍຈັ່ງຄ່ອຍເຂົ້າ ຂຶ້ນຢູ່ອີ່ຫຍັງຫັ້ນນະ ປະມານນີ້. ເພາະວ່າເຮັດ ຫຼືວ່າເປັນພິທີເລັກນ້ອຍສ່ຳໃດສ່ຳໜຶ່ງກໍໄດ້ ແບບແຕ່ເຖົ້າແຕ່ແກ່ຄືກັນນີ້ແຫຼະ ແຕ່ວ່າຕ້ອງໄດ້ແບບມັດແຂນຮັບໂຊກນີ້ແຫຼະພີ່ນ້ອງເອີຍ ເພາະວ່າຂຶ້ນເຮືອນໃໝ່ຫັ້ນນະເນາະ. ໂດຍ ແຕ່ອີກເຜົ່າຄືເຜົ່ານ້ອງເພິ່ນນີ້ກະຊິຕົກແຕ່ງອີກແບບໜຶ່ງພີ່ນ້ອງເນາະ ກະຊິມີແບບເນື້ອ ຫຼືວ່າແບບລ້ຽງເປັນຜີເປັນຫຍັງແຫຼະເນາະ. ໂດຍ ແນວພວກນ້ອງຖືອີສັງລະ ໂດຍ ພຸດອີສັງລະ ບໍ່ແມ່ນພຸດອີສັງເລີຍ ຖືແບບຜີເຜົ່າ. ໂດຍ ແບບຜີເຜົ່າຫັ້ນນະພີ່ນ້ອງ ຊົນເຜົ່າຜີຫັ້ນນະ ບໍ່ແມ່ນຊົນເຜົ່າພຸດຫັ້ນນະ. ໂດຍ ເຜົ່າຜີ. ໂດຍ ແລ້ວແບບຄັນວ່າເຜົ່າກະຕູເນາະ. ໂດຍ ຈະເປັນເອກະລັກຂອງໃຜຂອງມັນຫັ້ນນະພີ່ນ້ອງ. ໂດຍ ໂດຍ ເພາະວ່າບ້ານນ້ອງເພິ່ນກະຊິເປັນແບບເຜົ່າກວນເນາະ. ໂດຍ ຊິມີເສົາກວນຫັ້ນນະພີ່ນ້ອງ ແຕ່ຄັນລາວກະຊິມີແບບວັດແບບວ່າອີ່ຫຍັງນີ້ແຫຼະ ວັດວາອາຮາມເນາະ. ໂດຍ ໂດຍ ເປັນຫຼັກໃນບ້ານນ້ອງເພິ່ນກະຊິເປັນແບບເຜົ່າ ແບບເຮືອນເຜົ່າບໍ່ໄດ້ນະ ເຂົາເອີ້ນເຮືອນເຜົ່າບໍ່ ແບບເຮົາຕັ້ງສາລາກວນ ສາລາກວນເຂົາເອີ້ນເນາະ. ໂດຍ ເອີ້ນສາລາກວນເນາະ. ໂດຍ ສ່ວນຫຼາຍມີແຕ່ເຂົາເອີ້ນກວນ ແບບກວນຫັ້ນແຫຼະ ເນາະ. ໂດຍ ແບບມັນຊິມີແບບເຈົ້າຮີດໃຫຍ່ເນາະລະເນາະ. ໂດຍ ໂດຍ ຖ້າວ່າມີຫຍັງກະແບບພົວພັນກັນອີ່ຫຍັງຫັ້ນນະພີ່ນ້ອງເອີຍ. ສະໜິດກະບໍ່ຄ່ອຍຊິອະທິບາຍແບບເລິກເຊິ່ງທາງເຜົ່າເພິ່ນຫັ້ນນະເນາະ. ໂດຍ ແບບທາງເຜົ່າ ຄືເຜົ່າຂອງນ້ອງນີ້ ຂຶ້ນເຮືອນໃໝ່ນີ້ເພິ່ນຊິເອີ້ນແບບພາສາຊົນເຜົ່າ ເພິ່ນຊິເວົ້າແບບໃດ? ເຮົາຂຶ້ນເຮືອນໃໝ່ແລ້ວນີ້ນະ ແບບພາສານ້ອງບໍ່? ໂດຍ ເຈງຊາຕຽງ. ຈີຊາຕຽງ ເຈງ ເຈງ. ໂດຍ ເວົ້າຍາວໄປເລີຍໂລດ ເວົ້າແບບພາສາເຜົ່ານ້ອງ. ເຈງຊາຕຽງ. ແຕ່ວ່ານີ້ຂຶ້ນແບບວ່າສຳເລັດຮຽບຮ້ອຍກໍບໍ່ ແບບຂຶ້ນນອນແບບວ່າຖືມື້ແບບມື້ວັນດີບໍ່? ໂດຍ ກະຖືຄືກັນເນາະ. ໂດຍ ໂດຍ ບໍ່ໄດ້ມີແບບວ່າຜູກຄໍຕໍ່ແຂນອີ່ຫຍັງຫັ້ນນະເນາະ. ໂດຍ ບໍ່ມີ. ໂດຍ ຖ້າວ່າແບບທີມງານເຮົາແບບຊ່ອຍກັນກໍຕ້ອງໄດ້ມີນີ້ແຫຼະພີ່ນ້ອງເອີຍເນາະ ຕ້ອງໄດ້ມັດແຂນມັດຫຍັງໄດ໋ ມັດກໍໄດ້ ແຕ່ວ່າ ໄດ້ ຖ້າທີມງານເຮົາມາອີ່ຫຍັງຫັ້ນນະ ແບບມັດແຂນເຮືອນຊານໄດ້ບໍ່? ແບບມັດເຮືອນນ້ອງ ບໍ່ ແບບທີມງານເຮົາມາແບບ ແບບພວກນ້ອງມັດທີມງານບໍ່? ແມ່ນ ໄດ້ ກໍໄດ້ບໍ່? ໄດ້. ໂອ້ ຄິດວ່າບໍ່ໄດ້. ໄດ້ ບໍ່ ບາງທີກໍບາງເຂດກໍ ຄັນມັດແຂນກໍບໍ່ໄດ້ເດ້ ບາງຂອງເຂດເດີພີ່ນ້ອງ. ອັນນີ້ສະໜິດກໍບໍ່ໄດ້ວ່າແບບໂດຍລວມນະ ບາງຂົງເຂດ ບາງທີກໍມັດເອົາແຂນ ເອົາຝ້າຍມັດແຂນກໍບໍ່ໄດ້ ວ່າເປັນໄຂ້ເປັນອີ່ຫຍັງກໍມີໄດ໋. ໂດຍ ໂດຍ ແຕ່ວ່າມັນຫຼາຍບ່ອນຫຼາຍບ່ອນຫັ້ນນະ ກໍເຮົາບໍ່ຄ່ອຍຊິເວົ້າໄດ້ຫັ້ນນະ ເພາະວ່າມັນລຶກລັບໂພດແບບນີ້ຫັ້ນນະ. ສະໜິດກໍ ໂດຍ ອະທິບາຍແບບບໍ່ເກັ່ງເນາະ ຢ່າງເຮົາກໍບໍ່ຮູ້. ໂດຍ ຮີດເຂົາຫຼາຍເດ້. ໂດຍ ເຮັດຮູ້ແຄ່ຂ່າວໆ. ໂດຍ ຄືນ້ອງນີ້ແຫຼະ ຈະຄິດນ້ອງຮູ້ເບິດບໍ່ ຮີດນ້ອງບໍ່ຮູ້ແບບຂ່າວໆຊື່ໆ. ໂດຍ ຫຼັກໆກໍແມ່ນພໍ່ແມ່ເນາະ. ໂດຍ ຫຼັກໆກໍຄືພໍ່ແມ່. ໂດຍ ແບບຖືມາແຕ່ພໍ່ແຕ່ແມ່ພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ແບບຜີເຜົ່າ ຊິເວົ້າລວມແລ້ວແບບຖືມາຕັ້ງແຕ່ພໍ່ເຖົ້າແມ່ເຖົ້າພຸ້ນແຫຼະ. ຄັນຊິໃຫ້ປະນີ້ໄດ້ບໍ່ພີ່ນ້ອງເອີຍ? ຄັນຊິໃຫ້ປະນີ້ກະ ຄັນວ່າຢ່າງໜຶ່ງກະ ມັນກໍບໍ່ໄດ້ແລ້ວເນາະ. ໂດຍ ບໍ່ໄດ້. ໂດຍ ຄັນວ່າໄປຢູ່ທາງອື່ນປະໄດ້ ຄັນສົມມຸດວ່າມີຄອບມີຄົວ ໄປຢູ່ນຳຄອບນຳຄົວບ່ອນອື່ນໄດ້ບໍ່? ແບບວ່າເຮົາເອົາຜົວໃໝ່ບໍ່? ແມ່ນ ຄືແມ່ຂອງນ້ອງບໍ່? ສົມມຸດບໍ່? ສົມມຸດວ່າ ຄືສົມມຸດວ່ານ້ອງເອງນີ້ ສົມມຸດຄືຢູ່ເຮືອນນີ້ ແບບນ້ອງຖືສາສະໜາແບບຜີເຜົ່າ ແຕ່ນ້ອງ ສົມມຸດວ່າຄັນໄດ້ຄອບໄດ້ຄົວຫຍັງ ແບບໄປຢູ່ນຳຄອບນຳຄົວທາງນອກ ແບບເຂົາຖືສາສະໜາບໍ່ແມ່ນແບບເຜົ່າແບບນີ້ ກໍປະໄດ້ບໍ່? ໄດ້ ໂຕນ້ອງເອງຫັ້ນໃດ໋. ໄດ້ ແບບວ່າຊິເວົ້າລວມແລ້ວແບບບໍ່ກ່ຽວກັບນ້ອງເດ້ ກ່ຽວກັບຜູ້ທີ່ອັນນັ້ນເດ້ ໃນຄອບໃນຄົວ. ໂດຍ ໂອ້ ແບບເຈົ້າເຮືອນເພິ່ນເປັນຫຼັກ ແບບເພິ່ນຖືສາສະໜາພຸດກໍໄດ້ເນາະ. ແຕ່ມານີ້ກໍຄືເກົ່າ ແນວນັ້ນເນາະ. ໂອ້ ແບບວ່າຢູ່ນຳຄອບນຳຄົວເຮືອນຫຼັກພີ່ນ້ອງເອີຍເນາະ. ແບບວ່າມັນເປັນເອກະລັກແຫຼະນະພີ່ນ້ອງເນາະ. ເພາະວ່າກໍໄດ້ຍິນຫຼາຍຫາງສຽງເນາະ ຄົນບໍ່ວ່າເຜົ່າໃດພີ່ນ້ອງເອີຍເນາະ ແຕ່ລະໝ່ອງແຕ່ລະບ່ອນກໍຊິມີຫຼາຍຊົນຊາດຫຼາຍຊົນເຜົ່ານີ້ແຫຼະ ທີ່ນັບຖືແຕກຕ່າງກັນເນາະ. ສິ່ງลี้ລັບທີ່ເຮົາວ່າບໍ່ເຫັນ ແຕ່ເຮັດຈັ່ງໃດແບບເຮົາຢູ່ສະດວກສະບາຍແລ້ວກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ມັນກໍບໍ່ໄດ້ໄປກະທົບກະເທືອນຫຍັງຫຼາຍເນາະ. ໂດຍ ໂດຍ ແບບໃຊ້ຊີວິດປະຈຳວັນເຮົາໂອເຄ ກໍຖືວ່າໂອເຄນີ້ແຫຼະພີ່ນ້ອງເອີຍ. ໂດຍ ມື້ນີ້ນີ້ຢາກເມື່ອຍໆແດ່ແລ້ວມື້ນີ້ເນາະ. ແບບປຸບປັບເລີຍເດ້ພີ່ນ້ອງເອີຍເນາະ ທີມງານເຮົາກະອັນນີ້ເລີຍ. ໂດຍ ສ່ຳນັດກັນໂລດໃດມື້ນີ້ ກໍຍັງວ່າຢູ່ ບໍ່ຄິດບໍ່ຝັນວ່າຊິໄດ້ເຂົ້າມາຫານ້ອງເພິ່ນ. ກໍຖືວ່າໂອເຄເຕີບຫັ້ນແຫຼະ. ຖ່າຍແບບຜູ້ນັ້ນສຸດກັບຜູ້ນີ້ ໂດຍ ຕໍ່ເລີຍ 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 ຫຼາຍເຄສເຕີບແລ້ວມື້ນີ້. ເປັນກຳລັງໃຈເນາະ ໄດ້ເຮືອນງາມ ຊິຫຼາຍຄລິບຢູ່ດອກ. ເນັ້ນໆໃຫ້ເດ້ ເນັ້ນໆໃຫ້ພີ່ນ້ອງເອີຍ ເພາະວ່ານີ້ກະທາງອ້າຍວ່າຕຽງເພິ່ນກໍລົງມາແລ້ວເດ້ ແຕ່ລອງແຈ້ງ. ໂດຍ ໂດຍ ລາວມາແລ້ວ ແຕ່ລາວກໍຍັງພາ ມື້ນີ້ບໍ່ ຫຼືມື້ວານນີ້ແຫຼະ ພາແມ່ໄປຟອກໄຕຢູ່ປະເທດໄທພຸ້ນແຫຼະ ຢູ່ມຸກດາຫານບໍ່ລາວວ່າ ຍັງພາແມ່ໄປອີກລາວ. ບາງທີກໍຄັນລາວມີເວລາພຸ້ນແຫຼະຈຶ່ງລົງມາ ມາຍິນດີນຳນ້ອງພິນເພິ່ນນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ ແຕ່ເຊົ້າພຸ້ນເນາະ ເພິ່ນເຮັດໃຫ້ລວດເລັວທັນໃຈ. ຫຼາຍຄົນເຕີບຢູ່ບໍ່ຍົກໃຫ້ຮະ? ຫຼາຍ ຫຼາຍ. ຈັກຄົນ? ປະມານ 20 ປາຍຄົນ. 10 ປາຍ? 20 ປາຍ. 20 ປາຍ. ໂດຍ. ໂອ້ ມີແຕ່ພີ່ແຕ່ນ້ອງເອງເບິດບໍ່? ກະຄົນໃນບ້ານນີ້ແຫຼະ. ໂອ້ ຫາເຂົາເນາະ. ໂດຍ ແບບແຈ້ງເອົາ ແບບວ່າແຈ້ງຫັ້ນແຫຼະ ແບບມີໂທລະໂຄ່ງຫັ້ນນະ ໃຫ້ສັ່ງເລີຍ. ເອົາ ແບບໃຫ້ໄປຫາທາງບ້ານ ໃຫ້ນາຍບ້ານເພິ່ນ ຜູ້ໃຫຍ່ບ້ານເພິ່ນປະກາດໃສ່ໂທລະໂຄ່ງເນາະ. ໂດຍ. ຂໍເຫື່ອຂໍແຮງເນາະ. ໂດຍ. ກະດີພີ່ນ້ອງເອີຍເນາະ ຫາຍາກເດ້ເນາະ ຊິໄດ້ແບບນີ້ ເພາະວ່າອີກຢ່າງກະ ສ່ວນຫຼາຍກໍມີແຕ່ຈ້າງຊ່າງ ຈ້າງອີ່ຫຍັງຫັ້ນນະ ຈ້າງຍົກລົດອີ່ຫຍັງມາຍົກມາອີ່ຫຍັງຫັ້ນນະ. ແຕ່ບ້ານນ້ອງເພິ່ນນີ້ກໍໂອເຄພີ່ນ້ອງເອີຍເນາະ ຫາເຫື່ອຫາແຮງກັນ ເຂົາກໍມາຊ່ອຍເນາະ ມາຍົກມາອີ່ຫຍັງໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ໂດຍ. ກໍດີໃຈນຳນ້ອງເພິ່ນ ຖືວ່າໂອເຄນີ້ແຫຼະພີ່ນ້ອງເນາະ. ເພາະວ່າໄມ້ເພິ່ນກໍ ໄມ້ອັນນີ້ນີ້ກໍຄືຊິເຫຼືອບໍ່? ເຫຼືອ ແຕ່ນ້ອງຊິເກັບໄວ້. ໂດຍ. ວ່າຍັງຊິໃຊ້ແນວອື່ນອີກ. ໂດຍ. ວ່າຊິໃຊ້ວ່າຖຽງນາອີກເດ້. ໂດຍ. ຄັນວ່າໄມ້ແປ້ນນີ້ບໍ່ເຫຼືອນັ້ນລະເນາະ. ໂດຍ ໄມ້ແປ້ນບໍ່ເຫຼືອ. ໂດຍ ເພາະວ່າທາງ FC ເພິ່ນບອກວ່າ ສະໜິດເອີຍ ບອກໃຫ້ອ້າຍຊ່າງແດງເພິ່ນເຮັດຕຽງໃຫ້ແດ່ ຖ້າວ່າໄມ້ພຽງພໍກໍບໍ່ຍາກດອກອ້າຍຊ່າງ ເພິ່ນວ່າ ເພິ່ນກໍຊິເຮັດໃຫ້. ກໍສ່ຳພໍດີເລີຍ ເຮືອນຕົວນີ້ໄມ້ແປ້ນເດ້. ຮະ? ໄມ້ແປ້ນກະສ່ຳພໍດີເຮືອນຫຼັງໃຫຍ່ນີ້. ສ່ຳພໍດີເລີຍ ເປະ ເປະເລີຍເນາະ. ໂດຍ. ກໍບໍ່ມີຕົວເຫຼືອບາດນີ້ພີ່ນ້ອງເອີຍ ກະແຈ້ງເລີຍນະ ໃຫ້ທາງ FC ເພິ່ນ ເພາະວ່າບໍ່ມີແປ້ນເດີພີ່ນ້ອງເອີຍ. ບໍ່ມີແປ້ນເດີ ໂດຍ FC. ໂດຍ ຖ້າວ່າຢາກໃຫ້ນ້ອງພິນເພິ່ນໄດ້ຕຽງກະມີແຕ່ໃຫ້ອັນນີ້ແຫຼະເນາະ. ໄປຊື້ໄມ້ມາເຮັດໃຫ້ນ້ອງເພິ່ນ ບໍ່ຍາກດອກຕຽງພີ່ນ້ອງເອີຍ ປະມານສ່ຳແປ້ນນີ້ກະອີງຕາມເຮົາຢາກໄດ້ດອກ ຂະໜາດນ້ອຍຂະໜາດໃຫຍ່. ໂດຍ ເນາະ ຖ້າວ່າຂະໜາດນ້ອຍກໍປະມານ 10 ແຜ່ນນີ້ກໍໄດ້ພີ່ນ້ອງເອີຍ ຂະໜາດໃຫຍ່ກໍປະມານ 30 ປາຍນີ້ແຫຼະ ສ່ຳນັ່ງໄດ້ນີ້ນະ ທີມງານມາຫຍັງກໍພໍໄດ້ນັ່ງ. ໂດຍ ກ້ອງລ່າງກ້ອງຫຍັງຫັ້ນນະເນາະ. ໂດຍ ເພາະວ່າ FC ວ່າ ສະໜິດເອີຍ ບອກໃຫ້ທາງອ້າຍຊ່າງເພິ່ນເຮັດຕຽງໃຫ້ແດ່ເດີ. ສະໜິດກໍລົມແລ້ວ ແຕ່ວ່າບໍ່ໄດ້ລົມໃນໜ້າຄລິບ ອ້າຍຊ່າງວ່າໄມ້ບໍ່ພໍນີ້ແຫຼະເພິ່ນວ່າ ຄັນໄມ້ພໍບໍ່ຍາກດອກເພິ່ນວ່າ ເຮັດໃຫ້ຄາວດຽວເພິ່ນວ່າ ບໍ່ໄດ້ຍາກ ໄມ້ບໍ່ພໍ. ໂດຍ ພີ່ນ້ອງເອີຍເນາະ ເພິ່ນລ້ຽງເຂົ້າແລງອີກບໍ່ນີ້? ໂດຍ ຊິລ້ຽງເຂົ້າແລງ. ໂອ້ ເຂົ້າເພນເຂົ້າແລງບໍ່? ສາມຄາບພຸ້ນບໍ່? ຕອນເຊົ້າເຂົາກິນເຂົ້າພວກເພິ່ນເອງ. ຕອນເພນນ້ອງລ້ຽງ ຕອນແລງນ້ອງລ້ຽງ. ນ້ອງລ້ຽງ. ນີ້ຕອນແລງພວກເພິ່ນກໍວ່າ ພໍແລ້ວນະ ໃຫ້ເງິນບໍ່ມີ ໂດຍ ເຈົ້າກໍທຸກຍາກ ພວກເພິ່ນກໍບໍ່ໃຫ້ລ້ຽງແນວ ອີກຢ່າງກໍພວກນ້ອງກໍບໍ່ຄືຕິ ແບບວ່າເຮົາໃຊ້ຄົນອື່ນເດ້ ສາມັກຄີກັນ ເພິ່ນເຮັດຊ່ອຍໝົດມື້ເນາະ. ໂດຍ ເຮົາຕ້ອງລ້ຽງ. ແມ່ນ ພີ່ນ້ອງເອີຍເນາະ ເພິ່ນຍໍ ເພິ່ນທາງນັ້ນ ແມ່ນ້ອງຈັນທະນາຍໍແລ້ວພີ່ນ້ອງ. ໂດຍ. ເພິ່ນຍໍໃຫ້ທາງແບບເພິ່ນມາຊ່ອຍເນາະ. ໂດຍ. ມາຊ່ອຍໃນງານ. ເມນູຫຍັງອັນນັ້ນ? ເນື້ອໝູບໍ່? ເຮັດໃຫ້ເພິ່ນກິນບໍ່? ໃຫ້ແຂກໃຫ້ຄົນເພິ່ນກິນ ພີ່ນ້ອງເອີຍເນາະ. ໄຟໄຟຢູ່ໄປກະຫາເຈິງ ຊິເບິ່ງເບິ່ງຢູ່ໃນ ໂອເຄ ຊັ້ນພີ່ນ້ອງເອີຍເນາະ ເພາະວ່າຍໍພາເຂົ້າພານ້ຳ ພີ່ນ້ອງເອີຍ ຄືບໍ່ໄຕ້ໄຟ? ໂອ້ ໄຕ້ບໍ່ໄດ້ບໍ່? ເອົາເລີຍ ຄືກິນນຳກັນນີ້ແຫຼະ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ພີ່ນ້ອງເອີຍ ອາຫານ ເຮັດບ້ານໃຫ້ນ້ອງເພິ່ນແລ້ວກໍກິນເຂົ້າກິນນ້ຳເນາະ. ໂດຍ. ອ້າວ ກຽມລ້າງມື ລ້າງມືກິນເຂົ້າ. ໂດຍ ໂດຍ ໄດ້ ໄດ້ ໄດ້. ພີ່ໆນ້ອງໆ ແລະ ຊາວບ້ານເນາະ ກິນຢານຳກັນ. ເບິ່ງໄປເອົາເຂົ້າກ່ອນ. ໂດຍ ໂດຍ. ຖອນອັນຈຸ່ມ. ກິນເຂົ້າສາມັກຄີເນາະ ຍາມແລງ ຈອມມາເອົາຕິໂຕ ເຮັດເຮືອນຄົວບ້ານນ້ອງເພິ່ນແລ້ວກັນ ພັກໄວ້ ກິນເຂົ້າແລງພີ່ນ້ອງເອີຍ ໂດຍ ມີແຕ່ຜູ້ຊາຍເດ້ເນາະ ບໍ່ມີຜູ້ຍິງເດ້ເນາະ ໃສ່ລະກະພາດຍັງ ມີແຕ່ຜູ້ຊາຍ ບໍ່ມີຜູ້ຍິງ ຜູ້ຍິງນີ້ເປັນແມ່ຄົວ ສະບາຍດີເດີ ໂດຍ ມາ ມາ ໂດຍ ໂດຍ ກິນໂລດ ກິນໂລດ ບໍ່ເປັນຫຍັງ ຂໍພຽງແຕ່ວ່າໃຫ້ທາງນ້າບ່າວເພິ່ນໄດ້ກິນເຂົ້າກິນນ້ຳກໍໂອເຄລະພີ່ນ້ອງເອີຍ ໂດຍ ກິນເຂົ້າສາມັກຄີ ບ້ານນ້ອງພິນພີ່ນ້ອງ ເປັນສາມັກຄີ ກິນເຂົ້າເປັນສາມັກຄີ ໂດຍ ໂດຍ ກິນເຂົ້າກິນນ້ຳ ເປັນເນື້ອເປັນຫຍັງປະມານນີ້ລະພີ່ນ້ອງເອີຍ ຊິລ້າງມືບໍ່? ຂ້ອຍຊິຫົດໃຫ້ ບໍ່ເຈັບ ບໍ່ມີ ໂດຍ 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 ອັນນີ້ແມ່ຄົວຂ້າງແນ່ພຸ້ນນີ້ພີ່ນ້ອງເອີຍ ໄດ້ແລ້ວ ບໍ່ເປັນຫຍັງດອກ ເຮົາບໍ່ເປັນຫຍັງ ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ ໃຫ້ນ້າບ່າວເພິ່ນກິນກໍໂອເຄແລ້ວ ເຮົາບໍ່ເປັນຫຍັງດອກ ຈັກໜ້ອຍເຮົາກໍກັບແລ້ວ ໃຫ້ທາງນ້າບ່າວເພິ່ນກິນກະດີໃຈລະພີ່ນ້ອງເອີຍເນາະ ເພິ່ນກະໃສ່ ໂດຍ ບໍ່ໄດ້ເຂົ້າເລີຍເນາະ ໂດຍ ນັ້ນນະ ເພິ່ນກະສາຍບຸນໜຶ່ງເດ້ພີ່ນ້ອງເອີຍ ຊ່ອຍເຫຼືອກັນ ບໍ່ໄດ້ຈ້າງບໍ່ໄດ້ຫຍັງພີ່ນ້ອງເອີຍເນາະ ຊ່ອຍເບິດມື້ເລີຍເນາະ ລ້າງແຕ່ອັນນັ້ນ ໂດຍ ຈູດຕີລ້າງ ໂດຍ ໂດຍ ຝົນກະແຂງ ຢ້ານບໍ່ໄດ້ໜຶ້ງເຂົ້າໜຶ້ງນ້ຳເນາະ ເພາະວ່າລຳບາກເດ້ ຝົນກະຕົກເລີຍ ບໍ່ໃຫ້ລາວເຮັດຂອງກິນ ຫຼືວ່ານ້ຳໃຈລາວກະ ນ້ຳໃຈທາງອີ່ແມ່ເພິ່ນ ເທຄືນເຮືອນນ້ອງຈັດຂະໜາດ ໂດຍ ໂດຍ ຝົນຊິເມືອງໆພຸ້ນແຫຼະ ທາງນັ້ນກໍໄດ້ ຈັ່ງຊິໄດ້ເທເນາະ ເອົາແມ່ ໂດຍ ໄດ້ ໄດ້ ບໍ່ເປັນຫຍັງອ້າຍ ໂດຍ ໂອເຄ ພີ່ນ້ອງເອີຍເນາະ ປາໃຫ້ທາງນ້າບ່າວເພິ່ນກິນເຂົ້າກິນນ້ຳບັດນີ້ພີ່ນ້ອງເອີຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກະມາຫາບ້ານນ້ອງເພິ່ນ ຫຼືວ່າມາອັບເດດທາງບ້ານນ້ອງພິນເພິ່ນເນາະ ຖືວ່າເຮືອນຄົວເພິ່ນກະສຳເລັດພີ່ນ້ອງເອີຍເນາະ ໂດຍ ແລ້ວກະນ້ອງເພິ່ນກະລ້ຽງພາເຂົ້າສາມັກຄີໃຫ້ທາງພີ່ໆນ້ອງໆ ພີ່ນ້ອງເອີຍເນາະ ກິນເຂົ້າແລງເນາະ ໂດຍ ເພາະວ່າເພິ່ນຊ່ອຍວຽກນ້ອງເພິ່ນເບິດມື້ພີ່ນ້ອງເອີຍເນາະ ໂອເຄ ນ້ອງຊິອວຍພອນ ຫຼືວ່າຂອບໃຈຜູ້ໃຫຍ່ເພິ່ນບໍ່? ໂດຍ ໂດຍ ບອກເລີຍ ກາບພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະ ພໍ່ບຸນທົ່ງ ແລະ ພະອາຈານໄພທູນ ແລະ ພະອາຈານ ແລະ ອ້າຍຮັກຢູ່ຝັ່ງໄທ ແລະ ແມ່ທິບ ແມ່ທວດ ພໍ່ແບະ ແລະ ແມ່ຢູ່ອາເມລິກາ ແລະ ຜູ້ໃຫຍ່ ກະຜູ້ໃຫຍ່ໃຈດີທຸກທ່ານ ແລະ ນ້າບ່າວຕຽງນຳເນີ ແລະ FC ແລະ ທີມງານຫຼາຍໆຄົນ ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຊີວິດລາບລື່ນ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ ມີແຕ່ວ່າສຳລັບສາວນິດເອງກໍບໍ່ໄດ້ມີຫຍັງຫຼວງຫຼາຍ ພີ່ນ້ອງເອີຍເນາະ ມີແຕ່ກໍຂອບບຸນຂອບຄຸນທີ່ຜູ້ໃຫຍ່ເພິ່ນເມດຕາທາງນ້ອງເພິ່ນເນາະ ທາງນ້ອງຈັນທະນາ ແລ້ວກໍນ້ອງພິນ ພີ່ນ້ອງເອີຍເນາະ ທີ່ວ່າໄດ້ມີຈຸດໆໃນວັນນີ້ ພີ່ນ້ອງເອີຍເນາະ ໄດ້ມີຄືໄທບ້ານໄທເມືອງເພິ່ນເນາະ ສາວນິດກໍບໍ່ໄດ້ມີຫຍັງເນາະ ກໍຂອບມຸກຂອບໃຈເນາະ ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ພົບພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີ ໂດຍ ບາຍບາຍ. ບາຍ.